ເວົ້ານຳແມ່ຄ້າກ່ອງສຸ່ມກໍເວົ້າໄປຫຼາຍແລ້ວ, ບັດນີ້ຈະມາເວົ້ານຳພໍ່ຄ້າແມ່ຄ້າບາງບຸກຄົນທີ່ວ່າຂາຍລົດຈັກເວົ້າບໍ່ຕົງປົກ, ຂີ້ຕົວະຂີ້ຍົວະຂີ້ແບ້ວລູກຄ້າ ໃຫ້ມາແຕ່ຕ່າງແຂວງພຸ້ນ, ມາບໍ່ກົກບໍ່ປາຍ ສະລຳສະແຫຼອວນກັນກັບ. ອັນນີ້ຢ່າຫາເຮັດແທ້ໆ, ພວກເຈົ້າກໍຢ່າມັກຕົວະຫຼາຍ. ບາງບຸກຄົນບໍ່ໄດ້ເວົ້າກວມລວມ, ຢູ່ສະຖານທີ່ໃດເມືອງໃດແຂວງໃດກໍແລ້ວແຕ່, ບາງບໍລິສັດທີ່ວ່າມັກຕົວະ ອອກມາໂຄສະນາຢູ່ໃນຄລິບ ໃນເຟສ ໃນລາຍ, ຍິ່ງໂຄສະນາໃຫ້ຄົນສົນໃຈຫຼາຍ, ກົດໄລກົດແຊເຂົ້າໄປ ແລ້ວໂພສວ່າລົດຂອງຕົວເອງຫັ້ນຊື້ໜຶ່ງແຖມໜຶ່ງ, ແຖມຮອດເງິນ, ແຖມຮອດຄຳ, ແຖມລົດຖີບໄຟຟ້າ, ແລ້ວເອກະສານທີ່ວ່າໄປຜ່ອນລົດ ໄປຊື້ລົດ ບໍ່ຫຍຸ້ງບໍ່ຍາກ, ບໍ່ມີຜູ້ຄ້ຳກໍບໍ່ເປັນຫຍັງ, ມີແຕ່ສຳມະໂນຄົວຫົວດຽວ, ພາຍໃນຊົ່ວໂມງໜຶ່ງ ເຮີອອກລົດໄດ້. ບາດສຸດທ້າຍມາ ເຂົ້າມາຮອດປຶບ ມາຮອດສະຖານທີ່ບໍລິສັດ ແລະ ຢູ່ບ່ອນຂາຍລົດ ບໍ່ກົກບໍ່ປາຍຫຍັງເນາະ, ເອກະສານບໍ່ຜ່ານ, ພະນັກງານຢູ່ໃນຫ້ອງການ, ພວກເຮັດວຽກຢູ່ຕໍ່ໜ້າຄອມພິວເຕີ, ພວກແອດມິນ ຍັງບໍ່ຢາກປາກຮອດນຳລູກຄ້າກໍມີນະ. ຢາກຮູ້ຖາມບ່າວພອນວິໄລນີ້ເນາະ. ບາງທີ່ບາງບ່ອນ ພວກເຈົ້າກໍຢ່າຫາເຮັດ, ພວກເຈົ້າກໍຢ່າຫາຕົວະ, ພວກເຈົ້າກໍຢ່າຫາຍົວະແບບນັ້ນ. ມັນເສຍເວລາ, ເສຍຄວາມຮູ້ສຶກ, ຈູດນ້ຳມັນລົດໄປ, ຈູດນ້ຳມັນລົດມາ. ມີແນວໃດກໍເວົ້າແນວນັ້ນເນາະ. ຈະໂຄສະນາຫາສະແຕັກຫຍັງ, ອັນໂຄສະນາຕົວະ, ໂຄສະນາແບ້ວ. ລົດເຈົ້າຂາຍຄັນນີ້ລາຄາທໍ່ນີ້, ຂອງແຈກຂອງແຖມມີອີ່ຫຍັງຈັກຢ່າງ, ໝໍ້ຫຸງເຂົ້າ, ໝໍ້ຕົ້ມນ້ຳ, ໝໍ້ສະກິ, ໝໍ້ແດງບໍ ຫຼືວ່າເສື້ອກັນລົມ, ຜ້າຫົ່ມ, ພວງກະແຈ, ໝວກກັນນັອກບໍ ຈັ່ງຊີ້ເນາະ. ມີອີ່ຫຍັງເຈົ້າກໍເວົ້າ, ແຖມລົດຖີບກໍແຖມລົດຖີບ, ແຖມເງິນກໍແຖມເງິນ, ແຖມຄຳກໍແຖມຄຳ, ແຖມນ້ຳມັນເຕັມຖັງກໍວ່າແຖມເຕັມຖັງ, ເວົ້າໃຫ້ມັນຕົງປົກເນາະ. ບໍ່ໃຫ້ເຂົາເສຍເວລາ, ເອກະສານມີອີ່ຫຍັງໃຫ້ເຂົາປະກອບຢູ່ພຸ້ນ, ຈຸບ້ານຈຸເມືອງມາ, ເຊັນບ້ານເຊັນເມືອງມາຄັກແນ່ເນາະ, ບໍ່ໃຫ້ເຂົາເສຍເວລາເນາະ. ອັນນີ້ປາກຕົວເອງນະເນາະ, ປາກກິນເຂົ້ານະ, ເວົ້າວ່າສຳມະໂນຄົວຫົວດຽວ ສາມາດອອກລົດໄດ້, ບໍ່ມີຜູ້ຄ້ຳປະກັນກໍບໍ່ເປັນຫຍັງ, ແລ້ວຂອງແຈກຂອງແຖມມີເທົ່ານີ້ເທົ່ານັ້ນ. ບາດເຂົາຊື້ສົດ, ບາງຄົນກໍຊື້ຜ່ອນ, ເອກະສານຜ່ານ ໄດ້ລົດໄປແລ້ວ, ເບິ່ງຂອງແຈກຂອງແຖມ ມີແຕ່ພວງກະແຈກັບໝວກກັນນັອກ, ແລ້ວອັນອື່ນພັດວ່າເປີະ, ຊ່ວງນີ້ບໍ່ໄດ້, ບໍ່ໄດ້ຊິໂຄສະນາໃຫ້ຫຍັງອັນເກົ່າເນາະ. ມີແຕ່ໂປຣໂມຊັນຊ່ວງນັ້ນຊ່ວງນີ້, ໄລຍະເດືອນແລ້ວເດືອນກ່ອນ, ແລ້ວຍັງເອົາຄລິບໂຕນັ້ນຍັງມາຍິງໂຄສະນາມື້, ເຮີ້ຍ ກໍລົບໆຖິ້ມເດ້ຊັ້ນນະ, ອັນໂຕເອງໂຄສະນາຫັ້ນ, ຄັນບໍ່ມີຂອງແຖມໃຫ້ເຂົາ ຈະເອົາມາຍິງຫາສະແຕັກຫຍັງອັນໂຄສະນາຫັ້ນເນາະ. ມາຕົວະມາແບ້ວເຂົາເຮັດຫຍັງ? ມີແນວໃດກໍໃຫ້ເວົ້າແນວນັ້ນ, ຈະຕົວະເຂົາເຮັດຫຍັງ? ເຈົ້າກໍຄົນ ເຮົາກໍຄົນເນາະ. ເຮົາກໍເສຍຄວາມຮູ້ສຶກ, ເຮົາກໍຢາກໄດ້ ເຮົາຈັ່ງໄປເນາະ. ໂດຍຄວາມເວົ້າຄວາມວ່າຂອງຄົນເຮົາ ມີສັດຈະ ມີມາລະຍາດ, ປາກກິນເຂົ້າ ບໍ່ແມ່ນປາກກິນຂີ້, ມີແນວໃດກໍໃຫ້ເວົ້າແນວນັ້ນເນາະ, ເວົ້າຄວາມຈິງເນາະ. ອັນນີ້ຕົວະຍົວະແບ້ວ, ຝາກໃຫ້ພໍ່ແມ່ພີ່ນ້ອງກົດໄລກົດແຊອອກໄປເດີ. ເພື່ອຢາກໄດ້ຂອງແຈກຂອງແຖມປີໃໝ່ ແນວນີ້ແນວນັ້ນ, ກົດໄລກົດແຊອອກໄປ. ເຂົາກົດໄລກົດແຊແລ້ວ ບາດສຸດທ້າຍມາ ບັດເຂົາມາບໍ່ໄດ້, ມັນເສຍຄວາມຮູ້ສຶກແນວໃດເນາະ. ພວກເຈົ້າແມ່ນຢາກໄດ້ແຮງ ອັນຍອດໄລຍອດແຊຫັ້ນເນາະ, ຢາກໄດ້ແຮງເນາະ. ໂອ້ຍ ຫັ້ນແຫຼະຂ້ອຍວ່ານະ, ເຮັດອີ່ຫຍັງພວກເຈົ້ານະ ໃຫ້ມັນສົມມາພາຄວນ. ບໍ່ວ່າແຕ່ແມ່ຄ້າພໍ່ຄ້າຢູ່ສະຖານທີ່ໃດ, ຜູ້ຍິງຜູ້ຊາຍກໍຢ່າເນາະ, ບາງບຸກຄົນໃດທີ່ມັນມັກຕົວະ ມັກໂກງ ມັກແບ້ວ ມັກກະທຳແບບນີ້ຫຼາຍ, ໃຫ້ປ່ຽນແປງເນາະ, ໃຫ້ມັນມີຄວາມຍຸຕິທຳ, ແລ້ວກໍໃຫ້ມັນມີມາລະຍາດຄວາມປາກເວົ້າ, ສົບຄົນກິນເຂົ້າ ບໍ່ແມ່ນກິນຂີ້ເນາະ. ເວົ້າອີ່ຫຍັງໃຫ້ມັນມີຄວາມຈິງແດ່ສັກໜ້ອຍເນາະ, ບໍ່ໃຫ້ຕົງປົກ ກໍໃຫ້ມີ 88 89 ເປີເຊັນເນາະ ຫຼືວ່າ 90 ເປີເຊັນເນາະ, ບໍ່ວ່າແຕ່ໃຫ້ຕົງປົກຈົນ 100 ເນາະ. ພວກເຈົ້າກໍໂພດກໍເຫຼືອຫຼາຍເນາະ, ຂ້ອຍເຫັນມາຫຼາຍບ່ອນຫຼາຍບໍລິສັດແລ້ວເນາະ, ອັນຮ້ານຂາຍລົດອັນເປັນແບບນີ້ເນາະ, ເວົ້າຄືບໍ່ຄືເນາະ, ມາອາດມາບັງໜ້າລູກຄ້າຫັ້ນນະ ວ່າລົດເຮົານີ້ຂາຍລາຄາເທົ່ານີ້ເທົ່ານັ້ນ. ບາງຄັນນີ້ນະ ຮອດ 18 19 ລ້ານ ເຂົາຍັງເວົ້າແຕ່ 10 ລ້ານເທົ່າໃດ ອັນອອກມາໂຄສະນາເນາະ. ບາງຄົນລາຄາ 10 12 13 14 ລ້ານ ວ່າແຕ່ 7 ລ້ານປາຍ 8 ລ້ານປາຍເດ້. ບັດເຂົ້າມາບໍ່ແມ່ນລາຄານັ້ນ ບໍ່ໄດ້. ເບິ່ງຄົນຈັ່ງໂທຫາ ຈັ່ງແຊັດຫາ, ບັດສຸດທ້າຍເປີ ບໍ່ແມ່ນລາຄານັ້ນ ບໍ່ມີເດ້. ບໍ່ມີ ຈະເວົ້າຫາສະແຕັກຫຍັງ, ແມ່ນອົມຂີ້ມາເວົ້າວ່າອັນປາກຫັ້ນເນາະ. ແມ່ນອົມຫຍັງ, ແມ່ນມັນສະແຕັກຫຍັງມາເວົ້າ, ມັນຈັ່ງເວົ້າລາຄາ 8 ລ້ານປາຍ 9 ລ້ານປາຍ. ລົດມາເລ ລາຄາ 14 15 ລ້ານ ວ່າ 9 ລ້ານ 5 8 ລ້ານ 5. ບັດເຂົາໂທມາ ບັດເຂົາແຊັດຫາ ບັດເຂົາມາຮອດສະຖານທີ່ເປີ ບໍ່ແມ່ນລາຄານັ້ນ ເປັນແນວໃໝ່. ແມ່ນຈະເວົ້າຫາສະແຕັກຫຍັງ ໄດ້ກິນຫຍັງ ອັນມັນຕົວະມັນແບ້ວນັ້ນນະ. ມັນຕາຍກໍຝັງຂີ້ດິນ ບໍ່ຝັງກໍຈູດເທົ່ານັ້ນ. ມັນຕົວະຄົນດິບຄົນແດງ, ແມ່ນຕົວະຄົນຕາຍ, ແມ່ນຕົວະຜີເດ້ເນາະ. ເນີ ສຳລັບຄລິບນີ້ຝາກເຕືອນ ບາງບຸກຄົນໄດ້ ບໍ່ໄດ້ເວົ້າກວມລວມເນາະ. ຖ້າຜູ້ໃດຍັງຕົວະຍັງແບວ ຫຼືປ່ຽນຫຼືແປງ ເວົ້າຫຍັງໃຫ້ມັນມີມູນຄວາມຈິງ ຢ່າໃຫ້ເຂົາເສຍເວລາ ຢ່າໃຫ້ເຂົາເສຍຄວາມຮູ້ສຶກ ຢ່າໃຫ້ເຂົາເສຍນ້ຳມັນລົດນ້ຳມັນລາງ ໄປໆມາໆ. ສຳມະໂນຄົວຜູ້ຊື້ ສຳມະໂນຄົວຜູ້ຄ້ຳ ເສັ້ນບ້ານມີຫຍັງແດ່ ໄດ້ຈ່າຍກ່ອນເທົ່າໃດ ໄດ້ຈ່າຍສົດລາຄາເທົ່າໃດ ລົດຄັນນີ້ລາຄາເທົ່າໃດ ຈ່າຍສົດຈ່າຍຜ່ອນໄລ່ລວມລະອຽດໃຫ້ເຂົາໝົດແລ້ວ ຈັ່ງໃຫ້ເຂົາມາເນາະ. ສະນັ້ນແລ້ວ ມັນຈັ່ງຊິຄັກ ມັນຈັ່ງຊິແນ່. ບາງຄົນນີ້ນະ ທັງຈົ່ມອອກຈາກຫ້ອງການ ທັງປ່ອຍ ທັງເມືອ ທັງສາບ ທັງແຊ່ງ ທັງດ່າ ນີ້ ມັນຄັກຊັ້ນບໍແນວນັ້ນເນາະ. ຄັນບໍ່ເປັນຊົ່ວເຮົາ ກໍຢ້ານເປັນຊົ່ວລູກຊົ່ວຫຼານເຮົາພຸ້ນເນາະ. ຊົ່ວເຫຼັ້ນຊົ່ວຫຼອດເນາະ ຕົວະຄົນຫຼາຍກໍບໍ່ດີເນາະ. ເອົ້າ ສ່ຳນີ້ລະ.